ບ່າວໂອຍນະ. ຈັກເພິ່ນໄປທາງໃດ ເບິ່ງບຸກໄປຫາເພິ່ນຢູ່ເຮືອນກ່ອນພີ່ນ້ອງເອີຍ. ໄປພິສູດກັນເລີຍວ່າເພິ່ນນະນອນເວັນຢູ່ບໍ່ ຫຼືວ່າຈັ່ງໃດ ຫຼືເພິ່ນໄປຕັດອ້ອຍ. ແຕ່ວ່າອ້ອຍເພິ່ນກໍບໍ່ໄດ້ຕັດແລ້ວລະ ຊ່ວງນີ້ປິດຫີບແລ້ວ. ບ່າວວັດກໍບໍ່ແລ້ວໃຈປານໃດເນາະວ່າບ່າວໂອຍນະ ຢູ່ເຮືອນນີ້ບໍ່ດຽວນີ້ ຫຼືວ່າຈັ່ງໃດ ເພາະວ່າເຫັນທຸກມື້ດອກໄປເຮືອນປ້າແກ້ວນະພີ່ນ້ອງເອີຍ. ໂຕ ຫັ້ນເດ້ ໄປເຂົ້າທາງນັ້ນດີກວ່າ ເປີດປະຕູເຂົ້າທາງເຮືອນບ່າວໂອຍ. ນີ້ພີ່ນ້ອງເອີຍ ເຂົ້າມາຮອດແລ້ວ ແຕ່ວ່າຮ່ອງຮອຍການຢູ່ ເບິ່ງ ຊິເບິ່ງກ່ອນ ຮ່ອງຮອຍການບ່າວໂອຍຢູ່ ເພິ່ນຢູ່ເຮືອນຫຼັງນີ້ ແຕ່ວ່າເອື້ອຍນາງລາວກໍບໍ່ໄດ້ຢູ່ດອກເຮືອນຫຼັງນີ້ ລາວປ່ອຍໃຫ້ບ່າວໂອຍມານອນ. ຮ່ອງຮອຍການຢູ່ ຫັ້ນເດ້ ລາວກໍເອົາກ້ວຍສຸກກິນ. ເບິ່ງ ຂໍອະນຸຍາດຂຶ້ນເດີ ເບິ່ງພື້ນທີ່ຢູ່ຂອງເພິ່ນ ມັກບໍ່ຄືກັນ ມັນງາມແບບນີ້ແຕ່ລະຄົນ. ໂອ້ ໂຕ ບໍ່ແມ່ນວ່າຍ້ອງເອົາໄດ໋ພີ່ນ້ອງເອີຍ ບໍ່ມີຫຼັງໃດທໍ່ແລ້ວໃນດົງບັກແງວ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພາບຂຶ້ນຮອບນີ້ພີ່ນ້ອງ ຊ່າງວຽງເກັບງານ ແຕ່ວ່າເຮົາຄລິບນີ້ນະ ເຮົາຊິໄປບຸກຫາອ້າຍນ້ອງແຕເລີຍພີ່ນ້ອງເອີຍ ບຸກຫາຢູ່ເຮືອນເພິ່ນເລີຍ ວ່າເປັນຈັ່ງໃດ ຕ້ອງໄປເບິ່ງນຳກັນພີ່ນ້ອງເອີຍເນາະ. ແຕ່ວ່າເຮົາຊິໄປຫາປ້າແກ້ວສາກ່ອນ ຈັກເລັກຈັກນ້ອຍພີ່ນ້ອງເອີຍ. ອໍ ໂຕ ຖາມ ສຳພາດ ອັນຄຳຖາມປ້າແກ້ວນະ ໂອ້ຍ ຂ້ອຍງາມ ງາມແທ້ລາວອະ. ແມ່ນບໍ່? ຂ້ອຍເຂົ້າຮົ່ມກ່ອນ ຂ້ອຍຮ້ອນແຮງ. ແກ້ວວ່າ ໂອ້ຍ ງາມກໍງາມແທ້ໆ ເນາະ. ເຫຼືອເຊື່ອບໍ່ລາວວະ? ໂອ້ ລາວນັ່ງແຍງເຊົ້າແລງຢູ່ ລາວຜູ້ຢູ່ໃກ້. ງຶດແລ້ວເຈົ້າກໍໄດ້ເນາະ. ຊ່າງຫຍັງລາວ? ຊ່າງນິດບໍ່? ເປັນໃດອັນເຮັດແລ້ວອຶ້ງເລີຍບໍ່? ອຶ້ງເລີຍ. ອຶ້ງແບບໃດລາວ? ອຶ້ງນຳຄວາມງາມມັນນີ້ແຫຼະ. ຕາລາງກໍຕາລາງເນາະ. ຄົນຖ່າຍຄລິບນີ້ເມື່ອຍກ່ອນ. ເມື່ອຍແລ້ວ ມັນຮ້ອນແຮງ. ມັນຮ້ອນແຮງ ພີ່ນ້ອງເອີຍ. ບ່າວບອດເວົ້າວ່າຮ້ອນແຮງ. ບໍ່ເວົ້າຫຼາຍຍາຍຫ້າງ ໄປຫາ ແຕ່ນ້ຳຂຽວນີ້ຊຸມເຈົ້າກັບບ່າວບອດກິນເບິດແລ້ວ ບ່າວແອນເດ້. ໄປຫາປ້າແກ້ວກ່ອນພີ່ນ້ອງເອີຍ. ຄົນຖ່າຍຄລິບມັນເມື່ອຍເດ້. ກ່ອນ ລາວບໍ່ຢູ່ພີ່ນ້ອງເອີຍ ເນາະ ຈັກໄປທາງໃດ ຊ່າງເພິ່ນກໍເຮັດຄັນໄດແລ້ວແລ້ວ. ຮ້ອນແດດແຮງພີ່ນ້ອງເອີຍ ຮ້ອນອີ່ຫຼີອີ່ຫຼໍໄດ໋ ແດດກໍໄດ້. ແມ່ນໄດ້ວ່າບໍ່ຮ້ອນນະ. FC ບອກໃຫ້ຂ້ອຍມາຮຽນເອົານຳບ່າວແອນແດ່ ການຖ່າຍນະ ມັນຈັ່ງນິ່ງ ເພິ່ນ. ຂໍອະໄພນຳ ເຮົາບໍ່ມີຂາຕັ້ງໃຫ້ພີ່ນ້ອງ ກໍເລີຍປັບຂາຕັ້ງມາ ມັນນັ້ນ ເພິ່ນລະມີ ມັນບໍ່ໄດ້ແມ່ນໄມ້ກະສັ້ນໃດນີ້ ໄມ້ກະສັ້ນ ຂາຕັ້ງຂອງຂ້ອຍນີ້ມັນຕັ້ງບໍ່ໄດ້. ເອົາ ມັນໄດ້ເຮືອນພີ່ນ້ອງເອີຍ ຊ່າງເກັບງານຮຽບຮ້ອຍ ໃສ່ລູກຕິ່ງຮຽບຮ້ອຍ. ໂອ້ ຊ່າງວຽງກໍໄດ້ ເກັບງານບໍ່ໃຫ້ມີສຽນປັກ. ເຂົ້າຮົ່ມ ເຂົ້າຮົ່ມເລັວໆ ມັນຮ້ອນນະ. ຊ່າງວຽງ ຄືເຮັດຄັກແທ້ນີ້ ຮຽບຮ້ອຍບໍ່ບາດນະ? ບັນໄດຮຽບຮ້ອຍວ່າ ໃຫ້ຊິທາສີບໍ່ຊ່າງວຽງ? ກໍໄດ້ທາສີແລ້ວເນາະ. ໂອ້ ຄັກຫຼາຍບາດນີ້ເນາະ. ບັນໄດໜາຄັກ. ປະຕູບັນໄດ ແລ້ວຈັ່ງບັດມາຢູ່ຈັ່ງເຮັດ ຊ່າງເພິ່ນເຮັດໂຮງຄົວ ຈັ່ງໃຫ້ເພິ່ນເຮັດໃຫ້ພີ່ນ້ອງເອີຍ ປະຕູບັນໄດນີ້. ອັນນີ້ນີ້ຫາເລື່ອຍມາຕັດອອກໄດ້ນີ້. ຊັ້ນລະເອົາຜ້າກໍໄດ້. ຕັດອອກແລ້ວຊິທາສີ. ຕັດແລ້ວຈັ່ງທາ. ເອົານັ້ນຂັດເລີຍກໍໄດ້ລຸງວຽງ ມັນຂັດລົງໃຫ້ມັນຈຳເລີຍ ເອົາອັນນີ້ຂັດເລີຍ. ມັນໄມ້ເນື້ອບໍ່ໄດ້ແຂງຄືບານປະຕູເດ້ ຂັດມັນກໍຫຍໍ້ລົງຈຳເນາະ. ຕົວນີ້ຂັດຄືກັນນີ້ ບໍ່ໃຫ້ມັນອັນ ເວລາເຂົາຊິລົງຄັນໄດມາເຕະຈຸ້ຍນີ້ ປາກຊວາບພຸ້ນໄດ໋ ກໍບໍ່ຂັດມັນພຽງເນາະ. ຕົກລ່າງເລີຍບໍ່? ພີ່ນ້ອງເອີຍ ຮ້ອນແດດແຮງ ຈັກຊິເຮັດແນວໃດພີ່ນ້ອງເອີຍ. ຜູ້ທາງຊ່າງເພິ່ນກໍໄດ້ ເວົ້າເລື່ອງອັນ ເວົ້າໂອຍ FC ຫາວ່າເຮົາບໍ່ຢາກໃຫ້ກິນພີ່ນ້ອງເອີຍ. ມາເທື່ອໃດເຮົາກໍບໍ່ໄດ້ຫວງຈັກເທື່ອໄດ໋ລະພີ່ນ້ອງເອີຍ. ມື້ນີ້ບໍ່ທັນເຫັນມາໄດ໋ ມື້ນີ້ພີ່ນ້ອງເອີຍ. ເວົ້າໂອຍນະ ຈັກເພິ່ນໄປທາງໃດ ເບິ່ງບຸກໄປຫາເພິ່ນຢູ່ເຮືອນກ່ອນພີ່ນ້ອງເອີຍ. ໄປພິສູດກັນເລີຍວ່າເພິ່ນນະນອນເວັນຢູ່ບໍ່ ຫຼືວ່າຈັ່ງໃດ ຫຼືເພິ່ນໄປຕັດອ້ອຍ. ແຕ່ວ່າອ້ອຍເພິ່ນກໍບໍ່ໄດ້ຕັດແລ້ວລະ ຊ່ວງນີ້ປິດຫີບແລ້ວ. ບ່າວວັດກໍບໍ່ແລ້ວໃຈປານໃດເນາະວ່າ ບ່າວໂອຍນະ ຢູ່ເຮືອນນີ້ບໍ່ດຽວນີ້ ຫຼືວ່າຈັ່ງໃດ ເພາະວ່າເຫັນທຸກມື້ດອກໄປເຮືອນປ້າແກ້ວນະພີ່ນ້ອງເອີຍ. ໂຕ ຫັ້ນເດ້ ໄປເຂົ້າທາງນັ້ນດີກວ່າ ເປີດປະຕູເຂົ້າທາງເຮືອນບ່າວໂອຍ. ນີ້ພີ່ນ້ອງເອີຍ ເຂົ້າມາຮອດແລ້ວ ແຕ່ວ່າຮ່ອງຮອຍການຢູ່ເບິ່ງ ຊິເບິ່ງກ່ອນ ຮ່ອງຮອຍການບ່າວໂອຍຢູ່ ເພິ່ນຢູ່ເຮືອນຫຼັງນີ້ ແຕ່ວ່າເອື້ອຍນາງລາວກໍບໍ່ໄດ້ຢູ່ດອກເຮືອນຫຼັງນີ້ ລາວປ່ອຍໃຫ້ບ່າວໂອຍມານອນ. ຮ່ອງຮອຍການຢູ່ ຫັ້ນເດ້ ລາວກໍເອົາກ້ວຍສຸກກິນ. ເບິ່ງ ຂໍອະນຸຍາດຂຶ້ນເດີ ເບິ່ງພື້ນທີ່ຢູ່ຂອງເພິ່ນກ່ອນ. ປາດໂທ້ ພີ່ນ້ອງເອີຍ ນີ້ບ່ອນຢູ່ບ່ອນນອນລາວ ອຸປະກອນປືນສັ້ນລາວພ້ອມ ຫັ້ນເດ້ ປືນກົນອັນນີ້ ຜ້າຫົ່ມຜ້າຮອງລາວ ສອງບອກເລີຍ ຫັ້ນເດ້. ນີ້ ລາວບໍ່ຢູ່ພີ່ນ້ອງ ຈັກໄປທາງໃດ. ນີ້ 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 ອາວຸດລາວ ໄປທາງໃດ ເຄື່ອງນຸ່ງຂອງຖື ເອີຍ ວ່າລາວຢູ່ເຮືອນບຸກມາຫາ ພີ່ນ້ອງເອີຍ ມາເບິ່ງເລີຍ. ຈັກລາວໄປທາງໃດ ບ່າວໂອຍໄປທາງໃດ? ຖາມສາວນາງລາວກໍບໍ່ເຫັນ ແຕ່ວ່າເພິ່ນມານອນອັນນີ້ເນາະ. ໂອ້ ເອົາ ພີ່ນ້ອງເອີຍ ເພິ່ນໄປແລ້ວມື້ນີ້ ເພິ່ນບໍ່ຢູ່ ຄືນາງລາວກໍໃຈດີ ລາວກໍໃຫ້ນອນເຖິງທີ່ແນວໃດກໍໄດ້. ຮ້ອນແດດແຮງ ບໍ່ໄດ້ໄປຕັດອ້ອຍບໍ່ເອື້ອຍມື້ນີ້? ບໍ່. ຮະ ສະບາຍດີເດີ. ບໍ່ໄດ້ໄປ ເຂົາປິດໂຮງງານແລ້ວ. ເອີ ເຂົາປິດແລ້ວເຮີ້ຍເນາະ. ແມ່ນ. ໂດຍ ໂດຍ ຊິໄປໃສກໍຕອນນີ້? ເອີ ຊິເອົາລົດເຂົ້າຄອກ. ມັນຮ້ອນແຮງເນາະ. ແມ່ນ. ໄປເຮັດຄົນນັ່ງຢູ່ຫຼັງບ້ານຫາກະແລ້ວເປັນຫຍັງ. ໂດຍ ໂດຍ ໂດຍ. ໂອ້ ໂຕ ຮ້ອນແຮງ ຈັກຊິຢູ່ຈັ່ງໃດ ຢູ່ລາວເຮົາ ຢູ່ໄທກໍຮ້ອນບໍ່ເນາະພີ່ນ້ອງ. ໄປໂລດນະ. ເອົາ ໂອເຄ ບາດນີ້ພີ່ນ້ອງ ໄປເບິ່ງທາງຊ່າງເພິ່ນທຳງານເລີຍ ພາ FC ມາເບິ່ງບ່ອນຢູ່ບ່ອນເຊົາລາວ ພີ່ນ້ອງເອີຍ. ຄ່ຳມາແລ້ວກໍນອນຢູ່ຫັ້ນ ມັນແນວມັນໄດ໋ພີ່ນ້ອງເອີຍ. ນີ້ລະ ຄັນວ່າຊິບໍ່ໃຫ້ເວົ້າເຖິງອີ່ຫຼີ ບໍ່ເວົ້າເລີຍ ບຸກໄປ ບໍ່ເວົ້າເຖິງດີກວ່າ ບຸກໄປເລີຍ. ຊິວ່າແນວໃດລະ ຮ້ອນແດດແຮງ ຮ້ອນຈົນໂທລະສັບຊິແຕກພີ່ນ້ອງເອີຍ. ເດ້ ເພິ່ນເກັບຕຽມໄວ້ເດ້ ບາດເກັບແລ້ວລະເດ້ ເກັບງານແລ້ວລະ ເພິ່ນອະນາໄມ. ໂຕ ຮ້ອນແຮງ ເກັບງານເກັບອະນາໄມແລ້ວຊ່າງບາດນີ້ເນາະ. ເອົາເສົາເຂົ້າໄວ້ຢູ່ໃນ ເຕັງກັນໄວ້ໄດ້ລຸງເອີຍ. ໂທມາໃຊ້ຕູ້ໄຟບໍ່ມີເນາະ. ເສົາເຂົ້າໄວ້ຢູ່ໃນ ໂນນເຂົ້າໄວ້ຢູ່ໃນ. ຂ້ອຍບຸກໄປຫາບ່າວໂອຍກີ້ນີ້ ເຫັນບໍ່? ເພິ່ນບໍ່ຢູ່. ໂອ້ຍ ຂ້ອຍເຫັນເພິ່ນຍ່າງ ເນາະ ເຫັນເພິ່ນໄປແລ້ວ. ໂດຍ. ເອີ ເຫັນແລ້ວ. ຫຼາຍຄົນເພິ່ນບໍ່ກ້າມາເນາະ. ຜູ້ໜ້ອຍເພິ່ນມາບໍ່? ແມ່ນ ບໍ່ວ່າບຸກໄປຫາບໍ່? ເຫັນ ບໍ່ແມ່ນ ບຸກໄປເບິ່ງການຢູ່ການເຊົາເພິ່ນແນວໃດ ເພາະວ່າເພິ່ນວ່າເຮົາຂີ້ຖີ່ ເພິ່ນແທ້ຈິງມາເທື່ອໃດເຮົາໃຫ້ກິນຄູ່ເທື່ອ ເຮົາບໍ່ໄດ້ຂີ້ຖີ່ ຂໍພຽງແຕ່ເພິ່ນມາ ສາມາດເຮັດໄດ້ ແຕ່ວ່າຈະໃຫ້ຊ່າງເພິ່ນມາອະນາໄມຕົວນີ້ກໍເປັນໄປບໍ່ໄດ້ເດ້ພີ່ນ້ອງ ແມ່ນບໍ່ ບ່າວບອດ? ຄຳບ່າວແອນນີ້ເປັນໄປໄດ້ຢູ່ ບ່າວແອນນີ້ເປັນໄປໄດ້ຢູ່ ແຕ່ບ່າວແອນບໍ່ໄດ້ເຮັດ ແຕ່ວ່າບ່າວແອນນະບໍ່ໄດ້ເຮັດ ເວລາຊ່າງເພິ່ນມາກໍ່ສ້າງ ເພິ່ນກໍຄ່ອຍອະນາໄມໄປເລື້ອຍໆ ບ່າວແອນ ແມ່ນໆ ເພິ່ນເຮັດມັນ ບໍ່ ກະສິ່ງໃດທີ່ເປັນຂອງຊ່າງເພິ່ນອະນາໄມເບິດ ຊ່າງໄດ້ເອົາມາຢູ່ ຮຽບຮ້ອຍ ບາດນີ້ເກັບງານເນາະ ຮ້ອນແຮງ ໄປກິນໝາກມັນນະ ຊ່າງວຽງຮ້ອນບໍ່? ແມ່ນວ່າຊ່າງວຽງ ຊ່າງວຽງມີຄົນໂທໃຫ້ເຈົ້າກັບບ້ານດ່ວນບໍ່? ຫຼານມີທຸລະ ໄປສົ່ງອັນນັ້ນບໍ່? ສົ່ງຫຼານໄປໄທບໍ່? ຄຸນແມວນ້ຳນະບໍ່? ໂດຍໆ ຊິໄປຢູ່ນຳແມ່ເພິ່ນ ຊິໄປນຳແມ່ເພິ່ນໄດ໋ ບໍ່ແມ່ນວ່າ ເອົາ ຄຸນແມວນ້ຳຊື່ເພິ່ນນະ ເພິ່ນໃຫຍ່ພໍໄປໄທແລ້ວເນາະ ຖ້າທີ່ທ່ານໃດເຫັນຢູ່ທາງນັ້ນກໍເບິ່ງນຳເນາະ ເບິ່ງແຍງຊ່ອຍແດ່ເນາະ ໂດຍໆ ພໍ່ແມ່ເຂົາແຍກກັນ ພໍ່ແມ່ແຍກທາງ ແຕ່ລູກບໍ່ໄດ້ແຍກຈາກພໍ່ແມ່ຄືເກົ່າເດ້ ຢູ່ນຳພໍ່ກໍຢູ່ໄດ້ ຢູ່ນຳແມ່ກໍຢູ່ໄດ້ ທາງວຽງຊິທາບັນໄດ ບາດຄັກແຮງ ແໜ້ນຕຶງ ມື້ນີ້ຄວາຍບໍ່ຕີງຈັກນີ້ ຊ່າງວຽງທາສີແລ້ວກໍຈົບງານ ໄປຍ່າງວຽງທາສີເລີຍ ອ່ານຄ້າຊະນະ ຊ່າງວຽງ ເພາະວ່າຊ່າງວຽງຟ້າວວຽກແນ່ນະມື້ນີ້ ແມ່ນ ຕາມເບິ່ງ ກໍວ່າຊິພາຊ່າງວຽງເມືອບໍ່? ແມ່ນໆໆ ດຽວຊ່າງວຽງບໍ່ໄດ້ຂີ່ລົດມາເຮີ້ຍ ວ່າໃຫ້ບ່າວກະໄພມາສົ່ງໄດ໋ ແມ່ນບໍ່? ແມ່ນ ບ່າວກະໄພຊິມາສົ່ງຊ່າງວຽງບໍ່ດຽວນີ້? ໄປໄດ້ນະ ເພິ່ນຊິເມືອ ເມືອເຮືອນບໍ່? ເມືອດຽວນີ້ບໍ່? ເຈົ້າຊິເມືອສົ່ງຂ້ອຍບໍ່? ມີວຽກເມືອແລ້ວ ຄັນບ່າວບອດບໍ່ເມືອສົ່ງກໍດີ ຂ້ອຍເມືອສົ່ງກໍໄດ້ຢູ່ດອກ ຂອບໃຈຫຼາຍໆ ເທົ່າໃດລະຄ່ານ້ຳມັນນະ? ຄ່ານ້ຳມັນບໍ່ໄດ້ມີເທົ່າໃດແລ້ວ ມັນບໍ່ມີເງິນຊື້ເນາະ ເມືອສົ່ງໂດຍນ້ຳຈິດນ້ຳໃຈຊື່ນີ້ບໍ່? ສົ່ງເບິດແລ້ວກໍ ໂອ້ຍ ເບິດໝ່ອງໃດກໍຍູ້ເອົາແລ້ວ ເຮັດໄດ້ຊະ ຊ່າງວຽງກໍບໍ່ມີກິນ ຮຽບຮ້ອຍ 50 ກໍພໍແລ້ວ ເຮັດຈະໄດ້ຊະເນາະ ມີວຽກ ໃຈດີອີ່ຫຼີ ມີວຽກບໍ່? ຈະໄດ້ຊະ ບ້ານຍັງບໍ່ທັນແລ້ວນີ້ ເມືອກ່ອນ ຂ້ອຍນະຊິ ທາສີໃຫ້ມັນແລ້ວ ຊິເຫຼືອທັງເທິງລະຊິໃຫ້ຊ່າງໃຫຍ່ ເວົ້າງ່າຍໆ ທາສີແລ້ວລະກັບເຮົາເນາະ ທາສີແລ້ວຂ້ອຍເມືອສົ່ງຊ່າງວຽງ ຄັນລາວມີວຽກກັນ ຫາກບໍ່ໄດ້ອັນ ຄືໃຜໄດ້ຕົ້ມໝີ່ນະ ໃຜຊິຕົ້ມໝີ່? ເບົານີ້ຕິ ຕົ້ມໝີ່ ເອົານ້ຳກ່ອນລຸງ ຮ້ອນ ໄປພາເທິງກ່ອນ ບໍ່ພໍໃຫ້ ບໍ່ພໍເທິງກອງມັນ ອໍ ຂ້ອຍທາພໍເບິດຢູ່ດອກ ທາຮາວກ່ອນ ກໍອັນດັບແລກຊ່າງວຽງ ສະຫຼາດແຮງຊ່າງວຽງ ຂ້ອຍຈະຂຶ້ນໄປຖ່າຍຢູ່ເທິງລົງມາເນາະ ໂດຍ ໂດຍ ອາດຈະແໜ້ນແຮງພີ່ນ້ອງເອີຍ ຄັນໄດອັນນີ້ ຊ່າງວຽງຄັດລຽບຮ້ອຍແລ້ວບໍ່ນີ້ຮະ? ຢ້ານຄົນເຕະຫັ້ນໃດ ບໍ່ໃຫ້ຕີເດັດຂາດເນາະ ບໍ່ໃຫ້ມີບ່ອນຕິນະ ຢູ່ດີໆ ມີຄົນໂທມາໃຫ້ກັບບ້ານດ່ວນບໍ່? ແມ່ນ ເລື່ອງໃດເລົ່າ? ຄືບໍ່ ແຕ່ວ່າມີເລື່ອງຫຍັງຄືວ່າ ສະແດງວ່າຊ່າງຕ້ອງໄປກັບບ້ານກ່ອນ ນີ້ ບໍ່ໄດ້ກິນບໍ່ມີ ຢ້ານບໍ່ໄດ້ກິນແລ້ວ ຂ້າວມັນຫຼາຍ ແລ້ວແຕ່ລະຊື້ມີມາລວກນີ້ ເຂົ້າໄປດັງໄຟເລີຍແລ້ວກັນ ເຮັດແລ້ວບໍ່ດັງແລ້ວບໍ່? ບໍ່ເຮັດຫຍັງແລ້ວບໍ່? ຍັງລົງສີເຊເລັກຢ່າງດີບໍ່ນີ້ກໍໄດ້ ຖ້າເບິ່ງເຈົ້ານະ ເຮັດເປັນແຮງ ເຮັດແໜ້ນແຮງເນາະ ໂອ້ຍ ເຮືອນໄຜເຂົ້າແລ້ວ ແໜ້ນບໍ່? ນ້ອຍກະທັດລັດແໜ້ນເນາະ ເສົາບ້ານ ເສົາເຮືອນ ເສົາໂຊ ເດ້ ລັອກ ຈົບ ພີ່ນ້ອງວ່າ ລັອກໄວ້ ບາດນີ້ລະ ເຮືອນສອງຫ້ອງ ແສບມັບ ງາມປານໂພ. ຊິພົ່ນໄງມາຕິດບໍ່ຊ່າງວຽງ? ອ່ະ ມັນເຮັດຄົນລະພະແນກ ມັນກະຕິດແນ່ຫັ້ນແຫຼະ ເຂົາແບບ. ເຮັດແໜ້ນໂພດເນາະ ເຮັດຈົນບໍ່ສະເໜືອນຈັກຫວ່າງເນາະ. ໂອ້ຍ ຢ່າມາກຸຍ. ຂ້ອຍບອກແລ້ວ ລະວັງໂຕ. ໄງມາໃສ່ຊ່າງວຽງ. ປາດ ໂຕລົງສີສະແລັກອີກ ບັນດົງບັນໄດເນາະລຸງ. ພີ່ນ້ອງເອີຍ ຖືວ່າບໍ່ທຳມະດາເດີ. ຄັກໆໆໆ ລົງສີເພິ່ນແນ່ ເປັນເຮືອນນ້ອຍກະທັດລັດ ພີ່ນ້ອງເອີຍ ງາມແໜ້ນຕຶງຕັງ. ນີ້ຈຶ່ງແມ່ນທາຍເຖິງ ພີ່ນ້ອງ ຜູ້ໃຫຍ່ເພິ່ນໃຈເຖິງ. FC ວ່າ ຫາແຕ່ຕີກັນວ່າຢາກໄດ້ສາວຫຼ່ຽມໄມ້ເໝືອນບ້ານ ທັງນັ້ນທັງໂນ້ນເຮັດ ຢ່າທຽບກັນເດີພີ່ນ້ອງ ຢ່າທຽບໃສ່ກັນດີກວ່າ ເພາະວ່າມັກບໍ່ຄືກັນ. ມັນງາມແບບນີ້ແຕ່ລະຄົນ. ໂອ້ ໂຕ ບໍ່ແມ່ນວ່າຍ້ອງເອົາໄດ໋ພີ່ນ້ອງເອີຍ. ບໍ່ມີຫຼັງໃດທໍ່ແລ້ວໃນດົງບັກແງວນີ້. ຫຼັງນ້ອຍຊ່ຳນີ້ຊິງາມເນາະ. ນະ ເຫັນແລ້ວ ເຮືອນງາມນະບໍ່? ພວກມາສົ່ງໄມ້ນັ້ນຈົນເວົ້າວ່າ ຖາມບ່າວໂອລິເລີຍແລ້ວກັນ. ພວກມາສົ່ງໄມ້ນັ້ນເພິ່ນເວົ້າວ່າແນວໃດເກາະ? ງາມແຮງ. ຮະ? ງາມແຮງເພິ່ນ ເພິ່ນເວົ້າແນວໃດ? ງາມແຮງເຫຼືອເກີນ. ຂ້ອຍລະວ່າເຂົາເຈົ້າຊິເຮັດກະຕູບຊື່ໆ ມັນມາເບິ່ງແລ້ວ ວ່າຕິດເຕີ ເບິດເປັນລ້ານບາດພຸ້ນແລ້ວນາງເນາະ ເຂົາວ່າ. ເພິ່ນເວົ້າອັນໃດ? ແມ່ນ. ມັນເກີນບໍ່ເພິ່ນວ່າ? ແຕ່ບ່າວໂອລິເວົ້າວ່າບໍ່ຮອດ ບ່າວໂອລິວ່າ ລະແສນລະໄດ້ນີ້ແຫຼະ ບ່າວໂອລິວ່າ. ຮະ? ງຶດເພິ່ນນະ ງຶດ ເພາະວ່າເພິ່ນຄິດວ່າເປັນໄມ້ສັກໄມ້ຫຍັງຈັກເທື່ອເດ້ເພິ່ນວ່າ. ແທ້ຈິງໄມ້ທາສີເອົາ ໄມ້ທາສີຊ່າງວຽງ. ອຶ້ງແລ້ວບໍ່ເຈົ້າກໍໄດ້? ດຽວມັນກໍອຶ້ງ ຂະໜາດຜູ້ເຮັດເອງຍັງອຶ້ງ ອຶ້ງໃນຄວາມງາມຂອງເຮືອນນະ ເຮັດໄປເຮັດມາມັນງາມເນາະລຸງ. ໂດຍ. ອຶ້ງບໍ່? ອຶ້ງແລ້ວ. ຫັ້ນເດ້ FC ຮ້າຍບ່າວແອນ ຮ້າຍໃຫ້ລາວຫຍັງນະ? ຮ້າຍວ່າຍ້ອງແຕ່ຊ່າງວຽງ ຍ້ອງເອົາຄົນຕົວເອງ ແຕ່ບ່າວແອນບໍ່ໄດ້ຍ້ອງ ບ່າວແອນເວົ້າຄວາມຈິງ. ອ້າວ ບ່າວແອນໄດ້ ບໍ່ໄດ້ແມ່ນຄົນລາວເດ້ ບ່າວແອນນະ ຊ່າງວຽງນະ. ຄົນມາຕວດງານ ຄົນມາຕວດງານເດ້ນະ ບ່າວແອນນະ. ຊ່າງວຽງບໍ່ໄດ້ແມ່ນຄົນບ່າວແອນ ຄົນບ່າວບອດເນາະ. ບ່າວແອນບໍ່ໄດ້ຊື້ນ້ອຍໃຫ້ກິນເກີດເດ້. ມີແຕ່ເຈົ້າບໍ່? ອຶ້ງ ຊ່າງ ຈະເຂົ້າຊິຖາມນີ້ ອຶ້ງໃນຄວາມງາມບໍ່ ເຮັດໄປເຮັດມານະ. ເອີ ອຶ້ງໃນຄວາມງາມ. ເອີ ໂຕ ທຽບບໍ່ໄດ້ແລ້ວ ບໍ່ມີຫຼັງໃດທຽບເລີຍ ຊ່າງວ່າ. ຄັກເລີຍ. ພີ່ນ້ອງ ຄລິບນີ້ຈົບສ່ຳນີ້ກ່ອນ ມັນຮ້ອນແຮງ ເຂົາຕັດຄລິບກ່ອນ. ຝາກເປັນກຳລັງໃຈໃຫ້ໜ່ອຍເດີ ພີ່ນ້ອງເດີ.